ສະບາຍດີເນາະ, ມື້ນີ້ອາຈານຈະມານຳພາພວກນ້ອງຫາເລກເນາະ ຄືເລກກຳລັງເນາະ. ໃນຂໍ້ນີ້ເພິ່ນຈະເວົ້າວ່າ ຈົ່ງຊອກຫາຜົນຫານຂອງການຫານ 9 ກຳລັງ 10 ບວກໃຫ້ 9 ກຳລັງ 9 ລົບ 9 ກຳລັງ 8 ໃຫ້ 89 ເນາະ ວ່າຜົນຫານນັ້ນຄືແນວໃດເນາະ ຄືແມ່ນຫຍັງເນາະ. ສະນັ້ນເຮົາຈະມາແກ້ເລີຍ. ກ່ອນເຮົາຈະໄປແກ້ ເຮົາຕ້ອງມາສັງເກດເບິ່ງເລກກຳລັງນີ້ເນາະ. ຖ້າວ່າເຮົາບໍ່ມາສັງເກດເລກກຳລັງນີ້ ເຮົາມາຄູນກັນແບບນີ້ນະ 9 ກຳລັງ 10 ເນາະ ຫຼືວ່າ 9 ຄູນກັນ 10 ເທື່ອ ມາບວກໃຫ້ 9 ຄູນກັນ 9 ເທື່ອ ແລ້ວມາລົບໃຫ້ 9 ຄູນກັນ 8 ເທື່ອ ແລ້ວເຈົ້າຕົວເລກຫຼາຍພໍສົມຄວນເນາະ ແລ້ວຈະມາຫານໃຫ້ 89 ນີ້ນະ ມັນຈະຫຍຸ້ງຍາກໃຫ້ເຮົາຫຼາຍ. ສະນັ້ນເຮົາຕ້ອງມາສັງເກດຢູ່ຈຸດນີ້ ຄືເລກກຳລັງເນາະ, ກຳລັງນ້ອຍສຸດກໍຄືກຳລັງ 8 ແລະ ກຳລັງໃຫຍ່ສຸດຄືກຳລັງ 10. ສະນັ້ນເຮົາແກ້ຕາມນີ້ເລີຍເນາະ, ເຮົາມີເນາະ ເຮົາມີ 9 ກຳລັງ 10 ບວກໃຫ້ 9 ກຳລັງ 9 ລົບໃຫ້ 9 ກຳລັງ 8 ແລ້ວເທົ່າໄປເລີຍ. ເອົາ 9 ກຳລັງ 8 ໄປສູດຄູນເລີຍເນາະ, ເອົາ 9 ກຳລັງ 8 ໄປສູດຄູນເລີຍ ຄື 9 ກຳລັງ 8 ຕົວນີ້ ແລ້ວມາສູດຄູນໃຫ້. ເມື່ອເອົາ 9 ກຳລັງ 8 ໄປສູດຄູນແລ້ວ ຢູ່ນີ້ຄືກຳລັງ 10 ເນາະ, ຈະຍັງເຫຼືອ 9 ກຳລັງ 2 ແລ້ວຢູ່ຈຸດນີ້ເປັນ 9 ກຳລັງ 9 ເນາະ ຢູ່ນີ້ເນາະ, ແຕ່ວ່າເຮົາເອົາ 9 ກຳລັງ 8 ໄປສູດຄູນແລ້ວ ຍັງເຫຼືອບວກໃຫ້ 9 ກຳລັງ 1 ຢູ່ຈຸດນີ້ເນາະ ຢູ່ຕົວນີ້. ຖ້າວ່າເຮົາ 9 ກຳລັງ 8 ໄປສູດຄູນແລ້ວ ຍັງເຫຼືອ 1 ສະນັ້ນຢູ່ນີ້ຄືລົບ, ສະນັ້ນຕ້ອງລົບ 1 ໃສ່ເລີຍເນາະ. ແລ້ວບັດນີ້ຈະເທົ່າກັບ 9 ກຳລັງ 8 ເນາະ ແລ້ວກະສູດຄູນໃຫ້ 9 9 81 ແລ້ວກະ 9 ລົບ 1 ຍັງເຫຼືອ 8 ສະນັ້ນບວກໃຫ້ 8 ເລີຍເນາະ ແລ້ວກະເທົ່າມາ ຄື 9 ກຳລັງ 8 ເນາະ ແລ້ວຄູນໃຫ້ 89 ເນາະ. ສະນັ້ນຕົວນີ້ຄືໃກ້ໆຈະຮອດຄຳຕອບແລ້ວເນາະ. ສະນັ້ນເຮົາເຫັນວ່າ ຢູ່ນີ້ຄື 9 ກຳລັງ 8 ເນາະ ຄູນໃຫ້ 89 ແລ້ວຕົວທີ່ເພິ່ນໃຫ້ເຮົາຫານກໍຄື ຈົ່ງຊອກຫາຜົນຫານຂອງການຫານເນາະ 9 ກຳລັງ 10 ບວກໃຫ້ 9 ກຳລັງ 9 ລົບໃຫ້ 9 ກຳລັງ 8 ນີ້ນະ ໃຫ້ 89. ສະນັ້ນຕົວຫານກໍຄື 89 ນັ້ນເອງເນາະ. ສະນັ້ນເມື່ອເວລາທີ່ເຮົາຫານໄປແລ້ວເນາະ ເມື່ອເວລາທີ່ເຮົາຫານໄປນີ້ ແປວ່າ 89 ກັບ 89 ນີ້ຈະຫອນກັນເນາະ ເທົ່າກັບ 1 ໄປ. ດັ່ງນັ້ນເນາະ ດັ່ງນັ້ນ ຖ້າວ່າເຮົາຂຽນນະ ໄດ້ເນາະ 9 ກຳລັງ 10 ບວກໃຫ້ 9 ກຳລັງ 9 ລົບໃຫ້ 9 ກຳລັງ 8 ນີ້ນະ ມາຫານໃຫ້ 89 ນີ້ ຈະເທົ່າກັບ 9 ກຳລັງ 8 ຄູນໃຫ້ 89 ສ່ວນໃຫ້ 89 ເນາະ. ແລ້ວຕົວນີ້ຫອນກັນເທົ່າກັບ 1 ໄປແລ້ວ ຍັງເຫຼືອ 9 ກຳລັງ 8 ເນາະ. ອັນນີ້ກໍຄືຄຳຕອບເລີຍເນາະ ຄືຜົນຫານເລີຍເນາະ. ສະນັ້ນ ຜົນຫານກໍຄືຕົວນີ້ເລີຍເນາະ. ສະນັ້ນຜົນຫານຄື 9 ກຳລັງ 8 ເນາະ. ຈົບເລີຍເນາະ ມີແຕ່ຊ່ຳນີ້ເນາະ. ຂອບໃຈເນາະ. ກໍມີແຕ່ຊ່ຳນີ້ລະ ງ່າຍໆຈັ່ງຊີ້ເນາະ. ສຳລັບນ້ອງໃດເນາະ ເຫັນວ່າຄະນິດສາດເນາະ ເປັນ ມີບ່ອນທີ່ຄາໃຈເນາະ ສາມາດຖາມໄດ້ເລີຍເນາະ ສາມາດຖາມໄດ້ເລີຍ ແລະ ສາມາດຄອມເມັນໄດ້ເລີຍເນາະ. ແລ້ວກໍນ້ອງໃດສົນໃຈກໍສາມາດກົດໄລ ກົດແຊເນາະ ກົດຕິດຕາມໄດ້ເນາະ. ແລ້ວອາຈານຈະແກ້ບັນຫາງ່າຍໆເນາະ ບັນຫາທີ່ຍາກມາເປັນບັນຫາງ່າຍໆໃຫ້ພວກນ້ອງຮູ້ນຳກັນເນາະ. ຂອບໃຈເດີ.